ມື້ນີ້ຊິພາມາຊົມວິວຂ້າງທາງອີກແລ້ວເດີທຸກຄົນ. ເປັນວິວດຽວກັນກັບວິວທີ່ຂ້ອຍໄປຫາໜໍ່ໄມ້, ແຕ່ວ່າມັນເປັນວິວທີ່ແບບວ່າຍາວອອກໄປ, ເປັນວິວທີ່ອອກໄປສູ່ຕົວເມືອງ. ເສັ້ນທາງທີ່ຂ້ອຍອອກໄປນີ້ ຂ້ອຍກໍບໍ່ຈື່ວ່າມັນເສັ້ນທາງເລກທີເທົ່າໃດເດີທຸກຄົນ, ແຕ່ມັນເປັນຂົງເຂດບ້ານທົ່ງແສນເນາະ. ໂຕນີ້ຈະຢູ່ແຂວງບໍລິຄຳໄຊເດີ. ທາງໂຕນີ້ເປັນເສັ້ນທາງທີ່ມີທົ່ງໄຮ່ທົ່ງນາ ຮົ້ວສວນນະ ກວ້າງໄກຍາວໄກແບບສຸດສາຍຕາ, ກໍເລີຍເອີ້ນວ່າທົ່ງແສນ ແບບມີຫຼາຍໆທົ່ງຢູ່ເປັນແສນທົ່ງຫັ້ນນະທຸກຄົນ. ແລະ ວິວໂຕນີ້ເປັນວິວທີ່ເຫັນທ້ອງຟ້າ ພູເຂົາແຄມທາງໄດ້ແບບກວ້າງຂວາງແຮງ. ຊ່ວງໃດທີ່ອາກາດດີແດດອອກຫັ້ນນະທຸກຄົນ, ເຮົາຈະເຫັນກ້ອນເມກຂີ້ເຟືອແບບຊິແບບໂປ່ງໃສ ແລ້ວກະເຫັນແສງ ເຫັນຂີ້ເຟືອ ເຫັນພູເຂົາທີ່ມັນແບບເຂົ້າກັນແຮງທຸກຄົນ. ບັນຍາກາດທີ່ເບິ່ງຈາກຕົວຈິງນີ້ແມ່ນງາມ ແລ້ວກໍລົມພັດເຢັນແຮງເດີ ຕາມເສັ້ນທາງທີ່ຂ້ອຍກຳລັງຖ່າຍຄລິບຢູ່ນີ້ເນາະ. ຂ້ອຍໄປໆມາໆ ເສັ້ນທາງນີ້ຂ້ອຍຈະຈັບມືຖືຂຶ້ນມາຖ່າຍຄລິບຕະຫຼອດທຸກຄົນ. ມັນເປັນວິວທີ່ເຫັນແລ້ວແບບສະບາຍຕາແຮງ ແລ້ວກໍແບບຜ່ອນຄາຍດີຄັກໆເລີຍ ແບບເກີດມັນຫຍັງຮິວໃຈນະທຸກຄົນ, ແບບມັນເຫັນຄວາມກວ້າງຂວາງ ຄວາມແບບໂລ່ງສະບາຍ ແລ້ວກະອາກາດດີໆ ບັນຍາກາດດີໆ ແລ້ວກະວິວ ຫຼືວ່າອົງປະກອບງາມໆນະ, ຈະມີທົ່ງໄຮ່ທົ່ງນາ ແລ້ວກະມີສວນສາລີ ມີສວນຖົ່ວດິນຂອງປະຊາຊົນບ້ານທົ່ງແສນເຮົາເລີຍທຸກຄົນ, ອ້ອມຮອບສອງຟາກທາງເລີຍ ແລ້ວກະຂີ້ເຟືອເຕັມທ້ອງຟ້າຈັ່ງຊີ້ນະ. ເປັນບັນຍາກາດທີ່ແບບຄ່ອນຂ້າງມັກເລີຍແຫຼະ, ຂ້ອຍນະແບບຖືກໃຈແຮງ, ຮູ້ສຶກວ່າມັນງາມ ແບບມັນເບິ່ງແລ້ວມັນຄືແບບຜ່ອນຄາຍສຸດໆເລີຍຫັ້ນນະ.